ພີ່ນ້ອງເອີຍ ຄົນລາວເຮົາ ບາງຄົນມີທີ່ມີທາງ ແຕ່ວ່າບໍ່ມີເງິນ ມີຊັບພະຍາກອນປ່າໄມ້ຫຼາຍຢ່າງຫຼາຍແນວ ແຕ່ວ່າບໍ່ມີເງິນ ກໍຕ້ອງຈຳເປັນຕ້ອງໄດ້ຕັດໄມ້ຂາຍໃຫ້ຫວຽດໃຫ້ແກວ ເຂົາເຂົ້າມາຊື້. ເຮັດຈັ່ງໃດພີ່ນ້ອງເອີຍ ທຸກມື້ນີ້ມັນຫາເງິນຍາກຄັກອີ່ຫຼີໃດ໋. ບໍ່ແມ່ນວ່າຜູ້ໃດ ແຕ່ລະຄອບຄົວທຸກມື້ນີ້ ແຕ່ວ່າລາວເຮົາເວົ້າຫຍັງບໍ່ໄດ້ ຕ້ອງເຮັດຫາໃຜຫາມັນ ຫາຢູ່ຫາກິນໃຜກິນມັນ ນີ້ແຫຼະພີ່ນ້ອງເອີຍ. ອັນນີ້ບໍ່ຮູ້ວ່າເຂົາຊື້ຈັ່ງໃດນີ້ ເຫັນເຂົາມາຕັດໄວ້ນີ້ ຫຼາຍຄັກຫຼາຍແນ່. ບາງບ່ອນກໍເຂົາມາຕັດເອງ ບາງບ່ອນ ຖ້າເຮົາຕັດໃຫ້ເຂົາ ໃຫ້ເຂົາເຂົ້າມາຊື້ເອົາ ເຮົາກໍໄດ້ລາຄາອີກລາຄາໜຶ່ງ. ປ່າແຖວນີ້ເບິ່ງພີ່ນ້ອງ ໂອ້ ແປນເຕີດເບິດ ປ່າຕິ້ວປ່າຫຍັງ ເຂົາເອົາແຕ່ໄມ້ຕິ້ວໂດຍສະເພາະເລີຍເດ້ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນເອົາໄປເຮັດຫຍັງເດ້ ຖ້າຜູ້ໃດຮູ້ແດ່ກໍແນະນຳເຂົ້າມາແດ່ເດີ. ອ້າຍຫວຽດອ້າຍແກວລາວມາເຂົ້າມາຊື້ເອົານີ້ ບໍ່ແມ່ນຂອງລາວເດ້ ໄມ້ນີ້ບໍ່ແມ່ນຂອງລາວເດ້ ອ້າຍຫວຽດອ້າຍແກວມາຊື້ເອົາເດ້ນີ້ພີ່ນ້ອງເອີຍ. ເບິ່ງຕິຜູ້ ຍາວເປັນແຖວຜູ້ ພີ່ນ້ອງວ່າເຂົາເຈົ້າຊື້ໄປເຮັດຫຍັງ ມາແນະນຳນຳກັນແດ່. ກໍເວົ້າເຂົາເຈົ້າບໍ່ໄດ້ເດ້ພີ່ນ້ອງເອີຍ ເຂົາເຈົ້າກໍມາບັນເທົາຄວາມທຸກຄວາມຍາກ ຄວາມບໍ່ມີກິນມີຢາກ ໃຫ້ຄອບຄົວຄົນລາວບາງຄົນນະ ເຈົ້າມີອັນນີ້ເຈົ້າກໍຕັດມາຂາຍນີ້ ເຮັດຈັ່ງໃດຊະເນາະ. ກໍຕ້ອງຈຳເປັນນະພີ່ນ້ອງ ຄົນບໍ່ມີແມ່ນບໍ່ລະ ບໍ່ຮູ້ວ່າທຸກມື້ນີ້ເຮົາຊິຫາອີ່ຫຍັງ ມີແຕ່ວ່າມີແຕ່ໄມ້ຕິ້ວຫັ້ນແຫຼະ ໄມ້ຕິ້ວຫັ້ນຫຼາຍຄັກ. ນີ້ແຫຼະພີ່ນ້ອງເອີຍ ບ້ານເຮົາມັນບໍ່ມີຫຍັງເຮັດ ຂາຍມົ້ນຂາຍມັງກິນເລີຍຊຸມື້ນີ້ ຜູ້ໃດກໍໄດ້ ບໍ່ມີເງິນໝູນວຽນໃນໝູ່ບ້ານ ຂາຍເອົາ ນີ້ ປ່າດິນຕອນຫຍ້ານີ້ ແຕ່ວ່າຫວຽດຈີນເຂົ້າມາກໍຈັ່ງວ່າກັນໃໝ່. ຊ່ວງນີ້ເອົາຄອບຄົວກິນອີ່ມກ່ອນນະ ປາກທ້ອງເຮົາ ລູກເຕົ້າອີກ ເພື່ອຊິໃຫຍ່ ຕົ້ນໄມ້ກໍຊິໃຫຍ່ຂຶ້ນໄປເລື້ອຍໆ ຖ້າຝົນຕົກລົງມາກໍໄດ້ນີ້ແຫຼະນີ້. ອັນໃດມັນເປັນລາຄາກໍຕັດຂາຍພີ່ນ້ອງເອີຍ ມັນຈຳເປັນ ເຮັດຈັ່ງໃດຊະ. ເຮົາພີ່ນ້ອງກໍຄົງຊິຮູ້ກັນຢູ່ວ່າ ລາວເຮົາກໍຜູ້ໃດຫາໄດ້ກໍໄດ້ໄປ ຫາຢູ່ກິນໃຜກິນມັນເດ້ ໃຜມີຄວາມສາມາດອີ່ຫຍັງກໍເຮັດເອົາເນາະ. ອັນໃດທີ່ມັນດີກໍເຮັດເອົາ ອັນໃດທີ່ມັນບໍ່ເປັນປະໂຫຍດກໍບໍ່ເຮັດເນາະ. ອັນໃດມັນເຮັດເປັນປະໂຫຍດກໍເຮັດ ນີ້ຄືແນວນີ້ ຕັດໄມ້ຂາຍນີ້ເປັນປະໂຫຍດຕໍ່ເຮົານີ້ ໄດ້ເງິນໄດ້ຄຳມາກໍເອົາມາຈຸນເຈືອຄອບຄົວ ລ້ຽງຄອບຄົວ ໄດ້ຢູ່ໄດ້ກິນ ແມ່ນບໍ່? ນີ້ແຫຼະພີ່ນ້ອງເອີຍ ແຕ່ບໍ່ຮູ້ວ່າເຂົາຈະໄປເຮັດຫຍັງ ແຕ່ວ່າບໍ່ແມ່ນຂອງລາວຊື້ ອັນນີ້ຂອງຫວຽດນີ້ ໃຫ້ຫວຽດມາຊື້ ບໍ່ຫວຽດກໍຈີນນີ້ ພີ່ນ້ອງເອີຍ ເຂົ້າມາໃນໝູ່ບ້ານບ່າວກ້ອງນີ້ ມັນກຳລັງຊິຊອກຫາບ່ອນຂາຍຂອງດຽວນີ້ ມັນມາຖາມພໍ່ບ້ານ ໄດ້ຍິນຂ່າວວ່າມາຂາຍ ມັນວ່າຊິມາເຊົ່າທີ່ຂາຍຂອງຂາຍຫຍັງ ຫວຽດຈີນນະ ແຕ່ວ່າພໍ່ບ້ານທາງບ້ານບ່າວກ້ອງເຂົາບໍ່ຍອມໃຫ້ມາເຊົ່າ ແຕ່ວ່າມັນກໍໄປແຖວໝູ່ບ້ານອື່ນນະ ມາເບິດແລ້ວດຽວນີ້ນະ. ບັດຕານີ້ຄວາມເດືອດຮ້ອນຂອງຄົນລາວກໍຄື ແມ່ຄ້າຊາວຂາຍຮ້ານນ້ອຍໆແນ່ໆ ບໍ່ໄດ້ຂາຍເລີຍດຽວນີ້ນະ. ຄົນລາວເຮົາກໍໄປອຸດໜູນຜູ້ຂອງຫວຽດຂອງຈີນ ລາຄາມັນຖືກ ໄປ ອັນຄຸນນະພາບກໍບໍ່ໄດ້ຄ່ອຍເນັ້ນດອກ ເນັ້ນວ່າມັນຖືກ ພໍໄດ້ໃຊ້ຫຍັງໄປກ່ອນ ກໍບໍ່ເປັນຫຍັງ ຄົນມີເງິນກໍເອົາຄຸນນະພາບພຸ້ນແຫຼະ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ເບິ່ງເອົານີ້ພີ່ນ້ອງເອີຍ ບ້ານເຮົາມັນແລ້ງອະສ່ຳໃດນະ ແຕ່ກ່ອນນີ້ ຫົວໜອງ ໜອງໂຕນີ້ນະ ນ້ຳນີ້ບໍ່ເຄີຍບົກຈັກເທື່ອນີ້ ເບິ່ງຕິນະພີ່ນ້ອງເອີຍ ຜູ້ ມັນຈອມເຂົ້າຮອດພຸ້ນເລີຍ ເຫຼືອໜ້ອຍດຽວໜຶ່ງ. ນີ້ຄືໜອງ ໜອງນາເຂົາເຈົ້ານະ ແຕ່ວ່າມັນກໍສ່ຳໜອງລວມຫັ້ນແຫຼະ. ລາວກໍປ່ອຍງົວຄວາຍໃຫ້ມາກິນນ້ຳກິນຫຍ້າ ຖ້າວ່າບໍ່ມີໜອງນີ້ ງົວຄວາຍໃນບ້ານກໍຊິຕາຍເບິດ ບໍ່ມີນ້ຳກິນ. ຍາກຫຼາຍພີ່ນ້ອງເອີຍ ມາບ້ານເມືອງເຮົາກໍໄດ້ ມັນແລ້ງຊຸມື້ນີ້ ຫາເງິນຍາກຫຼາຍ. ນີ້ແຫຼະພີ່ນ້ອງເອີຍ ເບິ່ງເອົາ ມີເງິນມີຄຳກໍຈັ່ງມາເຮັດມາແປງເອົາພີ່ນ້ອງເອີຍ. ຄົນລາວເຮົານະມີທີ່ມີທາງຫຼາຍແຮງ ແຕ່ວ່າມັນຢູ່ນອກບໍ່ແລ້ວກໍໄດ້ ເຮົາກໍຖ້າເອົາຄົນຜູ້ມີຄວາມຮູ້ຄວາມຫຍັງມາພັດທະນາບ້ານເມືອງເຮົາ ໃນຈຸດທີ່ມອງເຫັນປະຊາຊົນ ແນມເຫັນປະຊາຊົນເນາະ ພີ່ນ້ອງເນາະ. ເບິ່ງເອົາ ອັນນີ້ກໍຄືເຂົາເຈົ້າ ຄັນວ່າຊິໄປລົງເຕົາແມ່ນບໍ່? ຊິໄປລົງເຕົາເຮັດຖ່ານບໍ່ພີ່ນ້ອງ ຫຼືຈັ່ງໃດ? ອັນນີ້ກໍບໍ່ຮູ້ຄືກັນເດ້ນີ້ ແຕ່ກໍມາຖ່າຍໃຫ້ພີ່ນ້ອງເບິ່ງ ແຕ່ວ່າເປັນຂອງຫວຽດຂອງຈີນ ມາຊື້ເອົາ ໄມ້ຫວຽດໄມ້ຈີນ ແຕ່ຢູ່ໃນປະເທດລາວ. ເຂົາມາຊື້ເອົາໃນ ເຂົາມາຕິດຕໍ່ນາຍໜ້າໃນລາວເຮົານີ້ແຫຼະ ໃນໝູ່ບ້ານ. ເບິ່ງໃຫ້ພີ່ນ້ອງເອີຍ ບ້ານເຮົາ ບ້ານເຮົາບໍ່ມີຫຍັງ ຄ່ຳມາແລງມາທ່ຽງມາ ກິນເຂົ້າຊຸມແຊວ ຍາດຕິພີ່ນ້ອງ ຄົນມາແຕ່ກຸງເທບກຸງໄທ ຄືບ່າວກ້ອງກໍໄດ້ ກໍຢູ່ແບບມ່ວນ ແຕ່ຄວາມສຸກເລັກໆນ້ອຍໆ ມັນອາດຊິສັ້ນ ແຕ່ວ່າມັນກໍມີຄວາມສຸກສຸດຍອດເລີຍເດ້ ແຕ່ວ່າມັນສັ້ນ ແຕ່ລະຄົນກໍມີໜ້າທີ່ຄວາມຮັບຜິດຊອບໃຜມັນ ແມ່ນບໍ່ແລະ? ຮະ? ແມ່ນບໍ່ແລະ? ຄວາມຮັບຜິດຊອບໃຜມັນ ບາງຄົນກໍມາປຸບໆປັບໆກັບ ມາຫາພໍ່ຫາແມ່ ມາລົດນ້ຳດຳຫົວ ຄືເທດສະການສົງການ ຫຼື ປີໃໝ່ ບາງຄົນກໍໄດ້ ພີ່ນ້ອງຄັບ ນີ້ກໍຄືນ້ອງທີ່ມື້ນີ້ຊິມາສອນອັນນີ້ແຫຼະ ພີ່ນ້ອງເອີຍ ມາ ມີກຸ້ງມີຫຍັງ ຫາເບິ່ງດູມຶງນະ ບໍ່ມີເລີຍເນາະ ແຕ່ເຂີບຈັກໜ່ອຍ ມີກົບມີຂຽດ ມັນຊິພໍເຮັດການກະເສດກໍບໍ່ພໍເຮັດແຖວນີ້ນະ ມັນແລ້ງ ຄັນຈົກເອົາຈັກໜ່ອຍຄືຊິດີເນາະນີ້ເນາະ ເຮັດໃຫ້ມັນເປັນໜອງລວມ ແບບເອົາປາມາປ່ອຍເນາະ ແລ້ວເວລາຊິກິນຊິຫຍັງກໍສັ່ງກິໂລຂຶ້ນເອົາ ມາຫາກໍໄດ້ ຄອບຄົວລະ 1 ກິໂລແຕ່ລະມື້ນະ ບັດຊິມາຫາກິນຄູ່ມື້ກໍບໍ່ໄດ້ອີກເດ້ ຕ້ອງບະມື້ມາເດ້ ຖ້າມັນເບິດເດ້ເນາະ. ເອີ ພີ່ນ້ອງເອີຍ ບັນຍາກາດບ້ານເຮົາ ບ້ານເຮົາບໍ່ມີຫຍັງຫຼາຍເລີຍເນາະ ບ້ານເຮົາບໍ່ມີຫຍັງຫຼາຍ ບ້ານເຮົາກໍມີສ່ຳນີ້ແຫຼະນີ້ ບ້ານເຮົາບໍ່ມີຫຍັງຫຼາຍ ມີສ່ຳນີ້ ນີ້ ຫາໄດ້ກໍໄດ້ ຫາບໍ່ໄດ້ບໍ່ໄດ້ກິນນີ້ ຄັນບໍ່ມີເງິນກໍແຮ່ງແລ້ວ ໜັກຕື່ມອີກ ຄັນບໍ່ໄດ້ໄປຫາເຮັດວຽກເຮັດງານກໍໄດ້ ແຕ່ວ່າຄວາມສຸກເລັກໆນ້ອຍໆໃນບ້ານໃນເມືອງເຮົານີ້ກໍ ມັນເປັນຄວາມສຸກໄລຍະສັ້ນເນາະ ເປັນຄວາມສຸກໄລຍະສັ້ນ ມີຄວາມສຸກເລັກນ້ອຍກໍໄປຫາເງິນອີກ ຫາເງິນແລ້ວກໍມາໃຊ້ ໃຊ້ເບິດກໍໄປຫາອີກ ບາງຄົນກໍຫາເກັບໄດ້ກໍເຮັດເຮືອນເຮັດຊານ ຊື້ເຮືອສ້າງອະນາຄົດຄອບຄົວ ຫາເງິນເກັບໄວ້ເພື່ອອະນາຄົດຂອງລູກຂອງເຕົ້າ ບາງຄົນກໍໄດ້ ຄົນທີ່ຫາໄດ້ນະ ຄົນທີ່ຫາບໍ່ໄດ້ກໍຈ້ອຍຄືກັນນັ້ນແຫຼະພີ່ນ້ອງເອີຍ ຫຼົບໄປຫຼົບມາຢູ່ນີ້ແຫຼະ ໄປຫາເຮັດງານກໍໄດ້ ບ່ອນນີ້ບໍ່ດີ ບ່ອນນີ້ບໍ່ໄດ້ ໄປບ່ອນໃໝ່ ຊອກຫາບ່ອນໃໝ່ ເພື່ອອະນາຄົດບັ້ນປາຍຊີວິດກໍມາຢູ່ບ້ານເຈົ້າຂອງນີ້ແຫຼະ ແຕ່ກໍບໍ່ໄດ້ຄິດຄືກັນວ່າ ມາແລ້ວບ້ານເຮົາມັນຊິແລ້ງຂະໜາດນີ້ ຝົນກໍບໍ່ທັນຕົກ ຟ້າຮ້ອງຮຶມໆຢູ່ພີ່ນ້ອງເອີຍ ແຕ່ວ່າຝົນກໍບໍ່ທັນຕົກອີ່ຫຍັງເລີຍເດ ດຽວນີ້ ເບິ່ງເອົາຕິພີ່ນ້ອງເອີຍ ມັນກໍພໍຕົກມາໃຫ້ແດ່ ເຫັນວ່າກໍໄດ້ ຫຼາຍມື້ຫຼາຍເວັນແລ້ວເດ້ ຢາກໃຫ້ມັນຕົກມາຄັກໆຈັກບາດພີ່ນ້ອງເອີຍ ພໍຊິໄດ້ມາສອນແຍງສອນຫຍັງ ມາຫາແຍງກົບແຍງຂຽດ ເພາະວ່າໄທບ້ານຊິມີແນວຢູ່ແນວກິນບ້ານ ໄດ້ກົບໄດ້ອຶ່ງໄປຂາຍ ພໍມີເງິນມີຮອນຊື້ຜົງຊູລົດແປ້ງນົວນີ້ຫຍັງ ໄວລຸ້ນໃນບ້ານນີ້ຊິບໍ່ມີແຫຼະ ມີແຕ່ຜູ້ເຖົ້າຜູ້ແກ່ ຈັກຊິເຮັດຊິຫາອີ່ຫຍັງເນາະ ກະຖ້າເງິນນຳລູກນຳເຕົ້າທີ່ໄປຫາເຮັດວຽກເຮັດງານແຫຼະພີ່ນ້ອງເອີຍ ແຕ່ລະຄົນກະໄດ້ ແຕ່ລະຄອບຄົວ ຢ່າວ່າພໍ່ແມ່ໃຊ້ເງິນປອກເງິນເປືອງເດີ